ໂອ້ຍ ກະຢ່າລະ ເຊັດໃຫ້ເພິ່ນກ່ອນກະໄດ້ ບໍ່ຕ້ອງຟ້າວດອກ ບໍ່ເປັນຫຍັງ ບໍ່ຕ້ອງຟ້າວ. ກະບາດນີ້ ເຈັບບໍ່ ຫຼືວ່າຈັ່ງໃດ ເຈັບບໍ່? ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ມາພົບມາພໍ້ກັນຄືເກົ່າ ບາດນີ້ກໍມານັ່ງຢູ່ຫ້ອງຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ເລີກວຽກເລີກງານມາ ພີ່ນ້ອງເອີຍເນາະ ກ່ອນອື່ນ ກ່ອນໄປຮັບໄປຊົມຄລິບ ພໍ່ແມ່ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເນີບ້ານນາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍເນາະ ກະບໍ່ໄດ້ລົງຄລິບກະ 2-3 ວັນ ພໍ່ແມ່ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ ເຊິ່ງທີ່ວັນນີ້ເຮັດວຽກເຮັດງານ ພໍ່ແມ່ພີ່ນ້ອງເອີຍ ກະມີຄລິບມານຳສະເໜີກັບເລື່ອງລາວ ພໍ່ແມ່ພີ່ນ້ອງເອີຍເນາະ ເລື່ອງລາວ ກະເຫັນເຄສເຄສໜຶ່ງ ພໍ່ແມ່ພີ່ນ້ອງ ທີ່ໜ້າສົງສານເນາະ ກະມີທາງນ້ອງຄົນໜຶ່ງ ພໍ່ແມ່ພີ່ນ້ອງເອີຍ ກະເພິ່ນເປັນອີ່ຫຍັງກະບໍ່ຮູ້ເນາະ ພໍ່ແມ່ພີ່ນ້ອງເອີຍ ກະເພິ່ນເປັນໃນຕາ ພໍ່ແມ່ພີ່ນ້ອງເອີຍ ຕາແບບມັນເປັນແບບໄຂ່ຂຶ້ນ ພໍ່ແມ່ພີ່ນ້ອງເອີຍ ບໍ່ຮູ້ວ່າເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍ ບໍ່ຮູ້ສາເຫດວ່າເປັນອີ່ຫຍັງ ພໍ່ແມ່ພີ່ນ້ອງ ເປັນແຕ່ເກີດ ຫຼືວ່າເປັນຈັ່ງໃດເນາະ. ບັດນີ້ກະເບິ່ງແຕ່ໃນຄລິບຂອງອ້າຍບາວລີເພິ່ນ ພໍ່ແມ່ພີ່ນ້ອງເອີຍ ກະໜັກໜາ ພໍ່ແມ່ພີ່ນ້ອງເອີຍ ກະໜ້າສົງສານນ້ອງເພິ່ນພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະບັດນີ້ກະຊິພາພໍ່ແມ່ພີ່ນ້ອງໄປຮັບໄປຊົມໃນຄລິບຂອງອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍໄດ້ເຫັນນ້ອງເພິ່ນແລ້ວກໍ ເປົາ ໜັກພໍສົມຄວນຢູ່ ພໍ່ແມ່ພີ່ນ້ອງເອີຍ ກໍໜ້າສົງສານນ້ອງເພິ່ນ ນ້ອງເພິ່ນກໍຍັງນ້ອຍຢູ່ເດ້ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງບັດນີ້ໄດ້ເຫັນແລ້ວກໍ ເຊິ່ງນ້ຳຕາຊິໄຫຼແທນນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ອີກຢ່າງກະເດັກນ້ອຍຍັງບໍ່ຮູ້ຈັກຄວາມອີ່ຫຍັງ ພໍ່ແມ່ພີ່ນ້ອງເອີຍ ແຕ່ເພາະເກີດມາແບບນີ້ ພໍ່ແມ່ພີ່ນ້ອງເອີຍເນາະ ກະທາງຜູ້ເພິ່ນແຕ່ງກະ ຄືວ່າໃຫ້ນ້ອງເພິ່ນເກີດມາແບບເປັນແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ຮູ້ວ່າເປັນຫຍັງ ພໍ່ແມ່ພີ່ນ້ອງ ກະໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ກະບໍ່ເລືອດກະມາຕີແຜ່ມາໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍ ມາຣີແອັກຊັນໃຫ້ກັບພີ່ກັບນ້ອງເຮົາ ມາຕີແຜ່ໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດທີ່ຢາກຊົດຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ ໃນປັດຈຸບັນຕອນນີ້ ເພາະວ່າຕອນນີ້ນ້ອງເພິ່ນກຳລັງຢູ່ໂຮງໝໍ ຫຼືວ່າໂຮງບານ ຫຼືຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ. ໄດ້ ທາງທີ່ເພິ່ນໄດ້ເບິ່ງໃນຄລິບຂອງອ້າຍເພິ່ນໃນຕອນນີ້ ເພາະວ່າອ້າຍເພິ່ນໄດ້ຖ່າຍຄລິບເປັນຄລິບທີສອງນີ້ ມື້ນີ້ຈະພາພໍ່ແມ່ພີ່ນ້ອງໄປເບິ່ງໃນຄລິບຕອນທີໜຶ່ງ ຕອນທີ່ເພິ່ນຖ່າຍຕອນແລກໆເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍດຽວໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ເຄສນີ້ໜັກພໍສົມຄວນ ພໍ່ແມ່ພີ່ນ້ອງເອີຍ. ຖ້າຫາກວ່າພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມແລ້ວກໍໃຫ້ພິຈາລະນາເນາະ ພໍ່ແມ່ພີ່ນ້ອງເອີຍ. ເອັນດູເມດຕາສົງສານນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ກໍຢາກໃຫ້ແມ່ໆ FC ທຸກຜູ້ທຸກຄົນເນາະ ກະມາເບິ່ງມາຊົມແດ່ເດີ ພໍ່ແມ່ພີ່ນ້ອງເອີຍ. ຢາກໃຫ້ຊົດຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງ. ຄືຕອນນີ້ນ້ອງເພິ່ນກະລຳບາກແຮງ ພໍ່ແມ່ພີ່ນ້ອງ ກະຄືນອນ ນອນກະນ້ຳຕາໄຫຼຢູ່ ພໍ່ແມ່ພີ່ນ້ອງເອີຍ ເພາະວ່ານ້ອງເພິ່ນເຈັບຕາແຮງຕອນນີ້ເນາະ ນ້ອງເພິ່ນກະໄຫ້ ພໍ່ແມ່ພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງ ຈັ່ງໃດກະໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນເນາະ ອື່ນເນາະ. ວັນນີ້ກະຂໍອະນຸຍາດເນາະ ທາງອ້າຍເພິ່ນເດີເນາະ ທີ່ເອົາຄລິບມາຕີແຜ່ໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມເນາະ. ຈັ່ງໃດກະດຽວໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ໜັກເຂດນີ້ ພໍ່ແມ່ພີ່ນ້ອງ ບັນຍາກາດໜັກກວ່ານ້ອງສິນໄຊອີກ ພໍ່ແມ່ພີ່ນ້ອງເອີຍ. ຄືເປັນໃນຕາ ພໍ່ແມ່ພີ່ນ້ອງ ມັນທໍລະມານສຸດໆ ທີ່ສຳຄັນຄືຕາ ພໍ່ແມ່ພີ່ນ້ອງ. ຂະໜາດຝຸ່ນເຂົ້າຕາໜ້ອຍໜຶ່ງ ເຮົາກະຍັງຮູ້ສຶກເຈັບແລ້ວ ພໍ່ແມ່ພີ່ນ້ອງເນາະ. ກະຂະໜາດຜູ້ໃຫຍ່ເນາະ ປະເຊີນຊິເດັກນ້ອຍ ພໍ່ແມ່ພີ່ນ້ອງເອີຍ. ປາໂທ້ ຊ່າງເປັນ ພໍ່ແມ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ສຸດໆ ພໍ່ແມ່ພີ່ນ້ອງເອີຍເນາະ. ກະດຽວໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ເປັນໝ່ອງສຳຄັນ ຖ້າເປັນກະໄດ້ ທັງລຸ່ມກະເປັນ ໃສ່ລົງ ຫຳ ໃສ່ລົງຫຳພ້ອມ. ກ້ອມໆ ເພິ່ນນອນກະໃຫ້ເພິ່ນນອນກ່ອນກະໄດ້. ນ້ອງເພິ່ນເປັນສາຍລົງຫຳພ້ອມ ພີ່ນ້ອງເອີຍເນາະ. ໜ້າສົງສານພໍສົມຄວນ ພີ່ນ້ອງເນາະ ໜັກສຸດໆ. ຈັກເດືອນແລ້ວ? ໄດ້ປີປາຍແລ້ວ 3 ເດືອນ ປີປາຍ. ປີໜຶ່ງກັບ 3 ເດືອນ. ນອນກ່ອນ ໃຫ້ເພິ່ນນອນກ່ອນ ຈັ່ງບໍ່ປົວດ. ນອນກໍນອນແບບນີ້ແຫຼະ ນອນແບບນີ້ເລີຍຕິ. ອາດຈະວ່າບາງ ມັນຫຼັບສະໜິດອີ່ຫຼີເລີຍ ຈັ່ງປົງໄດ້. ນອນຄາບ່າເຮົາຊີ້ເລີຍ ຄາຕັກຊີ້ເລີຍ. ແມ່ນ. ນອນໃສ່ອູ່ກັນໜ້ອຍດຽວກໍຕື່ນ. ບໍ່ຕິແລ້ວເນາະ ຄືພໍ່ລາວເວົ້ານີ້ແຫຼະ ຂີ້ເຫຍື້ອເຂົ້າຕາເຮົາໜ້ອຍໜຶ່ງ ເຮົາກໍຍັງວ່າຢູ່ຍາກແລ້ວນະ. ລຸກ ລຸກ ຕົວນີ້ ຕົວນີ້ ໃສ່ເສື້ອ ໃສ່ຄໍເສື້ອຕົວນີ້ກໍໄດ້. ໂອເຄ ໃຫ້ມັນນອນກ່ອນ. ຫຼາຍວຽກໄປ ເຮົາກໍໄດ້ ເພື່ອຊິມາຮອດ. ເຈົ້າ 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 ລູກສາວນີ້ ຂອບອົກຂອບໃຈນຳຫຼາຍໆ ໂດຍ ແລ້ວກໍໄດ້ ເຖິງຊ່ວຍບໍ່ໄດ້ກໍດີອົກດີໃຈນຳເນາະ ອັນນີ້ກໍໄດ້. ກໍຜ່ານເຂດນ້ອງອັນນີ້ໄປຫວ່າງໜຶ່ງ ເຫັນຢູ່ລະວະ ຈັກຢູ່ບໍ່? ບ້ານໜອງຫອຍນີ້ນະ ນ້ອງສິນໄຊນີ້ນະ. ແມ່ນ. ບ່າວຕຽງພາຕະຫຼອນຕະຫຼອນຫຼົບໄປຫຼົບມາຫັ້ນກໍໄດ້. ຈັ່ງວ່າ ເພິ່ນກໍດີເສີຍເດ້ ທຸກມື້ນີ້ກໍ ດີຫັ້ນແຫຼະ. ທີ່ນີ້ກໍແວະຖາມເພິ່ນຫັ້ນແຫຼະວ່າບ້ານຫ້ວຍໄປທາງໃດ. ດີແລ້ວ. ຈັກ ຈັກໝໍ. ເຈົ້າຄືຮູ້ຈັກເຮົາ ເບິ່ງຄລິບແຕ່ເຮົາບໍ? ເບິ່ງຕະຫຼອດ. ບໍ່ ອັນແຕ່ກ່ອນຫັ້ນໄດ້ແຊັດຫາອັນບ່າວຕຽງເພິ່ນເນາະ. ໂດຍ ອັນ ໂດຍ. ໃນບ້ານນ້ອງຫັ້ນ ແບບວ່າເຂົາເຈົ້າທຸກຍາກຫັ້ນນະ ແລະຊ່ວງນັ້ນຊ່ວງຝົນບໍ ແລະລົມພັດເຮືອນເຂົາເຈົ້າໄປເດ້. ເພິ່ນກໍວ່າຊິມາຢູ່ ແຊັດຫາບ່າວຕຽງ ເພິ່ນວ່າ ດຽວມາຟັງຂໍ້ມູນນຳກັນເນາະ ພໍ່ແມ່ພີ່ນ້ອງເອີຍ. ບໍ່ເຫັນເລີຍ ຕອນນັ້ນເພິ່ນ ເຫິງແລ້ວ ຄາຫັ້ນຄານີ້ແຫຼະ ບໍ່ເຫັນເລີຍ. ຕອນນັ້ນເພິ່ນ ເຫິງແລ້ວ ຢູ່ບ້ານນາແພກ ເຮັດວຽກຢູ່ນາແພກ. ຕິດຕາມຢູ່ຕະຫຼອດແຫຼະ. ເພາະວ່າເຄີຍເຫັນອັນນະ ຄລິບເພິ່ນລົງການຊ່ວຍເຫຼືອແບບຜູ້ທຸກຜູ້ຍາກນີ້ນະ. ໂດຍ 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 ກໍໄປຊ່ອຍນຳກັນຫັ້ນແຫຼະ ທີມງານກໍໄປນຳກັນແຫຼະ. ເບິ່ງຢູ່ນຳໝູ່. ຄັນເປັນຈັ່ງຊີ້ກໍໃຫ້ໄປຊ່ອຍແລ້ວກໍໃຫ້ລູກຫຼານໃຫ້ ໃຫ້ນຳ. ບໍ່ຕິແຫຼະ ເຂົ້າໃຈຢູ່. ມັນໄປກໍຊ່າງມັນນັ້ນແຫຼະ. ແລ້ວເຮົາຖາມອັນນີ້ແດ່ ທີ່ໄປທີ່ມາເພິ່ນເປັນແນວໃດ ຈັ່ງວ່າເປັນໃນເຈັບຕາ ຈັ່ງເຈັບມາແຕ່ເກີດເລີຍບໍ່ ຫຼືວ່າເປັນແນວໃດ? ແມ່ນ ແຕ່ເກີດ ລັກສະນະແຕ່ເກີດ ແບບວ່າເຫັນ ນ້ອງນີ້ແຫຼະເປັນຄົນເຫັນອັນໃນແກ່ນຕາຂອງເພິ່ນເດ້. ເຈົ້າ. ຕາດຳນ້ອຍໆ ຕົວດຳນີ້ນີ້ ເຈົ້າ ແບບນີ້ເຫັນແລ້ວມັນເປັນສີຂາວ ມັນເປັນສີຂາວຄ້າຍໆກັບວ່າໃສ ບາງເທື່ອມັນກໍສີແດງ ບາງເທື່ອມັນກໍສີຂາວ ແບບໃສເລີຍ. ແຕ່ວ່າມັນບໍ່ທັນໃຫຍ່ປານນີ້. ຕອນນັ້ນນະ ມັນຍັງບໍ່ທັນເປັນແບບນີ້ ມັນຍັງບໍ່ທັນໄດ້ເປັນອັນ ຄ້າຍວ່າເປັນໜອງເນາະອ້າຍ ແບບນັ້ນແຫຼະ. ໂດຍ ໂດຍ. ແລ້ວກໍຕໍ່ມາແລ້ວມັນລະເປັນອັນ ສວດ ອັນໄປກວດເນາະ ໄປກວດ ແລ້ວກໍເພິ່ນວາງຢາໃຫ້ ຢາຢອດຕາ. ເຈົ້າ. ມາຢອດແລ້ວບັດນີ້ລະມັນລະດູນອອກ. ແລ້ວໄປເວົ້າໃສ່ແພດໃສ່ໝໍ ເພິ່ນລະວ່າ ເພິ່ນກໍຖາມວ່າ ໃຊ້ຢາຢອດຕາແບບໃດ ນ້ອງກໍບອກວ່າ ເອີ ແບບນັ້ນແບບນີ້ ເພິ່ນວ່າມັນບໍ່ຖືກ ລາວວ່າໄປໃຊ້ແບບນັ້ນຫັ້ນນະ ຄັນໃຊ້ມັນບໍ່ຖືກແລ້ວມັນດູນອອກ ມັນແມ່ນຂອງເພິ່ນ. ມັນອອກແລ້ວບາດນີ້ເລີຍກໍປົວນຳມັນ ແບບວ່າໝໍພື້ນບ້ານເຮົາເນາະ ເປົ່າ ເປົ່າລະຫວ່າງສີ່ຫ້າມື້ຄືນຫຼັງນີ້ ເປົ່າໄດ້ຈັກມື້ ບໍ່ໄດ້ຊ້ຳມື້ໜຶ່ງສອງມື້ກະດູນອອກມາເລີຍ. ແບບໃຫ້ເຫັນນີ້ແຫຼະ. ເວົ້າງ່າຍໆ ແຕ່ກີ້ບໍ່ທັນດູນຊ່ຳນີ້. ແມ່ນ. ແລ້ວໄປເປົ່າແລ້ວມັນມີແນວຜິດວ່າຊ່ວງນັ້ນ. ແມ່ນ. ແຕ່ກ່ອນນັ້ນດູນຢູ່ ແຕ່ ແຕ່ວ່າບໍ່ໄດ້ແຮງ ບໍ່ໄດ້ແຮງປານນີ້. ມື້ນີ້ໃນສາມສີ່ມື້ມາແລ້ວແຮງດູນອອກ ດູນອອກ. ໂດຍ ໂດຍ. ແລະ ອັນລ່າສຸດນີ້ໄປຫາໝໍເພິ່ນມື້ໃດເຈົ້າ? ຈະໄປວຽງນີ້ ໄປຮັກສາຢູ່ໃສແດ່ນະ ເພິ່ນເວົ້າແນວໃດ? ເອົາອັນນີ້ຊະເນາະ. ໂດຍ. ແຕ່ກ່ອນແລ້ວ ກ່ອນຊິໄດ້ໄປກວດເພິ່ນນີ້ ລູກສາວກໍເວົ້າຄຳຕອນ ຫຼັງຈາກເພິ່ນເຫັນເປັນເສັ້ນຕາແລ້ວເນາະ. ເຈົ້າ. ແລະຢູ່ມາປະມານເດືອນນີ້ແຫຼະ ມັນຄືຕື່ນມາຕອນເຊົ້າເນາະ. ໂດຍ. ຕອນ 4-5 ໂມງນີ້ແຫຼະ ຕາຜູ້ກ່ຽວນີ້ຂຸ້ນ ຂຸ້ນ ແມ່ນ ເຕັມໝົດເລີຍໜ່ວຍຕາ ຂາວ ຂາວ ຕາປາເອືອກ. ບໍ່ ແຕ່ກໍບໍ່ຄັນວ່າຊິຂາວເຕັມໜ່ວຍ. ເອີ ວ່າ ຂາວບໍ່ໄດ້ເຮົາຮູ້ ແລ້ວບາດນີ້ແລ້ວກໍຈົນສອງສາມມື້ມາແລ້ວ ບໍ່ຮອດສອງສາມມື້ນະ ຄວາມມື້ມາແລ້ວຂາວໝົດເລີຍບາດນີ້. ຂາວໝົດເລີຍ ກໍຍັງບໍ່ທັນໄດ້ດູນຕາ ເຮົາໄປກວດເບິ່ງ ລູກໄປກວດຢູ່ໂຮງເຮນນີ້. ໂດຍ. ເອີ ແລ້ວເພິ່ນຢອດຢາໃຫ້ ວາງຢາໃຫ້ມາຢອດ ມາຢອດເນາະ. ຫຼັງຈາກວ່າຢອດຢາແລ້ວນະ ໂອ້ ຍັງບໍ່ດີ ກໍເລີຍລົງໄປກວດຢູ່ໂຮງໝໍຂອງຄົນທີສີ່ອີກ. ໂຮງໝໍທະຫານນະ ໂຮງໝໍ 109. ແມ່ນ. ໂດຍ ໂດຍ. ໄປກວດຢູ່ຫັ້ນ ເພິ່ນກໍເລີຍໃຫ້ຄຳເຫັນວ່າ ໂອ້ ຢູ່ນີ້ເຄື່ອງກວດບໍ່ຄົບ. ໂດຍ. ຂໍໃຫ້ທ່ານນີ້ໄປຕໍ່ ສະຫວັນ ສະຫວັນນະເຂດ ກໍເລີຍໄປເລີຍ ໂຮງໝໍແຂວງບັດນີ້. ແມ່ນ ໄປເຂົ້າໄປໂຮງໝໍແຂວງ ເພິ່ນກໍເບິ່ງ ໂອ້ ອັນນີ້ກໍບໍ່ມີເຄື່ອງກວດ ຊ່ວຍບໍ່ໄດ້ ໃຫ້ໄປວຽງຈັນ. ວ່າຊັ້ນນະ. ເພິ່ນລະໄປວຽງຈັນອີກ. ບາດນີ້ວຽງຈັນນີ້ບໍ່ໄດ້ໄປແຫຼະ ເພາະວ່າ ໂອ້ ເງິນຄຳກໍບໍ່ມີເນາະ ຊ່ວງຝົນຕົກນີ້. ໂດຍ ທາງກໍລຳບາກ. ເອີ ທາງກໍລຳບາກ ກໍເລີຍບໍ່ໄດ້ໄປ ບໍ່ໄດ້ໄປແຫຼະ. ບາດນີ້ພາຍໃນສີ່ມື້ນີ້ໄດ້ໄປວຽງຈັນ ພາຍໃນສີ່ມື້ ຫາກໍມາມື້ນີ້. ໂອ້ ຫາກໍມາຊົ່ວໂມງຫວ່າງໜຶ່ງນີ້ ໂທນັ້ນນະ ທາງນັ້ນນະ ລູກນີ້ໂທນີ້ ຍັງຢູ່ພຸ້ນໃດ ຍັງຢູ່ທາງພຸ້ນໃດ. ເອີ ຂີ່ລົດເມມາຢູ່ນີ້ພໍ່. ອັນເຈົ້າສົ່ງຫາມື້ຄືນນີ້. ໂອ້ ຍັງກຳລັງມາແຕ່ວຽງ. ແມ່ນ. ເພິ່ນມາຮອດຕອນເຊົ້າ ຫຼັງຈາກໄປຮອດພຸ້ນແລ້ວເນາະ. ເຈົ້າ. ກໍມີອັນນ່າ ນ້ອງ ແລະເພິ່ນມາຈາກຫຼັກ 52 ເພາະວ່າບ້ານເພິ່ນຢູ່ຫຼັກ 52. ເຈົ້າ. ແລະເພິ່ນມາແລ້ວ ເພິ່ນມາລັດເອົາຢູ່ຄິວລົດນັ້ນ ພາໄປໂຮງໝໍນັ້ນນະ ທົ່ງໂປ່ງ. ທົ່ງໂປ່ງ ໂຮງໝໍປົວຕາເດັກໂດຍສະເພາະ ໂດຍສະເພາະ. ໂດຍ. ໂດຍ ວ່າແນວນັ້ນ. ຫຼັງຈາກນັ້ນໄປມັນຖືກມື້ວັນທິດ ມື້ເພິ່ນພັກວ່າຊັ້ນຊະ ວັນທິດ ຫຼືວັນເສົາ ວັນເສົາ ວັນເສົາ ວັນເສົາເນາະ ວັນເສົາ. ໂດຍ ໂດຍ. ຖືກມື້ເພິ່ນພັກ ແລ້ວເພິ່ນເລີຍແນະນຳໃຫ້ໄປໂຮງໝໍມະໂຫສົດ ໄປລອງເບິ່ງວ່າຊັ້ນ ຖ້າຢ້ານວ່າທ່ານໝໍເພິ່ນຢູ່. ໂດຍ. ຖ້າວ່າທ່ານໝໍເພິ່ນຢູ່ກໍເພິ່ນເຮັດໄດ້ ເພິ່ນເຮັດຢູ່ຫັ້ນ. ຫຼັງຈາກນັ້ນໄປຮອດໂຮງໝໍມະໂຫສົດແລ້ວ ເພິ່ນກໍເລີຍວ່າ ໂອ້ ໄປໂຮງໝໍເດັກເດີ ໄປຕໍ່. ໂດຍ ໂດຍ. ໄປຫັ້ນແລ້ວ ຢູ່ຫັ້ນພໍດີໄດ້ 4 ມື້ເນາະ ຢູ່ 4 ມື້ ແລະເພິ່ນກໍມີຄວາມສາມາດປົວຢູ່ ແຕ່ວ່າຊຸມພໍ່ນີ້ກໍເງິນກໍບໍ່ຫຼາຍ ບໍ່ມີ. ເຈົ້າ ເຈົ້າ. ແລະຢູ່ໃນຫັ້ນລະເພິ່ນກໍມີຄວາມສາມາດປົວຢູ່ ເພິ່ນວ່າ ແຕ່ວ່າໄດ້ໃຊ້ເວລາຕິດຕາມນີ້ນານ ນານເພື່ອຈະໄດ້ເຫດຜົນຈາກການເກີດພະຍາດໂຕນີ້ ເພິ່ນຕິດຕາມຢູ່ທຸກມື້ຫັ້ນນະ ແຕ່ມາເບິ່ງການຕິດຕາມນີ້ມັນບໍ່ຫຼຸດ ຄືເພິ່ນເວົ້າວ່າ ເອົາເຂົ້າຢາໂຕນີ້ ມັນຈະຫຼຸດ ມັນຈະແຫ້ງ ມັນຈະຫ່ຽວ ຜົນສຸດທ້າຍມັນແຫ້ງໂລອອກມາ ເປັນກ້ອນຂີ້ຕາອອກມາ ດູດອອກມາ ບາດດູດອອກແລ້ວດູດອອກ ໂອ້ຍ ວ່າມີ 3 ມື້ 4 ມື້ນີ້ບໍ່ໄຫວແລ້ວ ຄັນວ່າລໍຢູ່ແບບນີ້ ເພິ່ນວ່າຖ້າສະແກນຕາສາກ່ອນ ຖ້າວ່າສະແກນຕາແລ້ວແຫຼະ ຈັ່ງຊິໄດ້ໄປຜ່າຕັດຢູ່ໂຮງໝໍຫັ້ນ ໂຮງໝໍທົ່ງໂປ່ງຫັ້ນ. ໂດຍ. ໂຮງໝໍຕາ. ໂດຍ. ໂອ້ ອັນນີ້ກໍ ມັນກໍທົນບໍ່ໄດ້ແຫຼະທ່ານໝໍ ວ່າຈັ່ງຊີ້ ສະເໜີໃຫ້ເພິ່ນ ວ່າຫຼານຂ້ອຍນ້ອຍນີ້ ຕານີ້ມັນກໍຊິອອກເສຍສູນໄປແລ້ວນີ້ ລໍຖ້າແລະລໍຖ້ານີ້ ເງິນຄຳກໍບໍ່ມີ ບາດນີ້ກໍເລີຍຂໍເພິ່ນອອກ ເພິ່ນກໍວ່າເຈົ້າຄືຜ່າອັນພື້ນລະບຽບແບບນີ້ ເພິ່ນວ່າ ຜົນການຕິດຕາມນີ້ໃຊ້ຕາມລະບຽບຫຼັກການ ເພິ່ນວ່າ. ໂດຍ. ອັນນີ້ກໍເລີຍຕອບວ່າ ຜູ້ນ້ອຍຮູ້ຈັກເນາະ ແຕ່ມາເບິ່ງອາການນີ້ ຖ້າວ່າໄປບໍ່ທັນນີ້ ແນ່ນອນຫຼານຂອງຂ້ານ້ອຍນີ້ຕ້ອງອ່ອນເພຍລົງໄປກວ່ານີ້ ມັນແຮ່ງຊິຊຸດໂຊມ ເຮົາຍັງບໍ່ໄດ້ເລີຍ ແຮ່ງຊິຊຸດໂຊມກວ່ານີ້ ຂໍອອກນະ ຂໍອອກບາດນີ້ແຫຼະ ກັບຄືນໄປສູ່ໂຮງໝໍຕາຫັ້ນອີກເດ້. ໂດຍ ໂດຍ. ກັບຄືນໄປພຸ້ນ ເພິ່ນວ່າ ອ້າວ ນີ້ເຈົ້າຝ່າຝືນລະບຽບ ດຽວນີ້ແຫຼະ ຖືວ່າເຈົ້າມາກວດຢູ່ນີ້ແລ້ວ ເຈົ້າຍັງຊິໄດ້ກັບຄືນໄປນອນຢູ່ຫັ້ນ ຄືນໄປອັນນ່າ ປົວຢູ່ຫັ້ນອີກກ່ອນ ຈົນໄດ້ຜົນໂຕນັ້ນມາແລ້ວ ຂ້ອຍຈັ່ງຊິເຮັດໃຫ້ໄດ້. ຄັນວ່າແນວນັ້ນແລ້ວ ກໍກັບຄືນແລ້ວ ບໍ່ຄືນແລ້ວວ່າຊັ້ນ. ອັນນີ້ກໍຕອບວ່າບໍ່ຄືນແລ້ວ ຊິເມືອແລ້ວ ເງິນກໍບໍ່ມີແລ້ວ ເງິນກໍຊິໝົດແລ້ວ ຈົນປັນຍານະ. ອັນນີ້ກໍເລີຍກັບມາຈົນຮອດເຮືອນຮອດຊານໃນປັດຈຸບັນນີ້. ເບິດເທົ່າໃດຕອນພໍ່ໄປວຽງຢູ່ໂຮງໝໍ? ໂອ້ ກໍ ບໍ່ຫຼາຍ ເນາະ ກໍບໍ່ທັນຫຼາຍເນາະ ເພາະວ່າເວົ້າອະນຸຍາດບາງຄຳໄປກໍ ເງິນເຮົາກໍໝົດຢູ່ໝ່ອງ 10 ລ້ານນີ້ແຫຼະ. ໂດຍ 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 ໂດຍ. ຍັງບໍ່ໄດ້ມີບັດໄປ ບໍ່ຢາກມາ ມາແຕ່ໃສ. ແລະບາດນີ້ຫຼານນີ້ ຫຼັງຈາກວ່າມັນເປັນຄືຈັ່ງຊັ້ນແລ້ວ ໂອ້ ບໍ່ໄດ້ນອນ ຄົນຢູ່ໃນຫັ້ນນະ ສົງສານມັນບໍ່ແມ່ນງ່າຍ. ໂອ້ ຈັກຊິໄປຢູ່ໄດ້ໃດນີ້ ຫຼານເຈົ້າເປັນຈັ່ງຊີ້. ເວົ້າງ່າຍໆກະ ອັນໂຮງໝໍເພິ່ນຫັ້ນຮັບຮັກສາໄດ້ຢູ່. ເຈົ້າ. ໄດ້ຢູ່ ແລ້ວກະເພິ່ນຮັກສາໄປແລ້ວ ພໍ່ເຫັນວ່າຫຼານນີ້ມັນບໍ່ດີຂຶ້ນ. ອໍ ມັນບໍ່ດີຂຶ້ນ. ແມ່ນແຫຼະ ແລ້ວກະກັບເງິນເຮົາກໍບໍ່ທັນມີປານໃດແດ່. ແມ່ນໆໆ. ກໍເລີຍໄດ້ຂໍເພິ່ນເອົາມາອາວາດ. ເຈົ້າ ເຈົ້າ ເຈົ້າ. ແລ້ວເພິ່ນເວົ້າວ່າຮັກສາໄດ້ ແລ່ນລົດໄປກ່ອນ. ເພິ່ນວ່າຮັກສາດົນປານໃດເຈົ້າ ເພິ່ນເວົ້າໄດ້ຢູ່ບໍ່? ເພິ່ນກໍເວົ້າບໍ່ໄດ້. ມີແຕ່ຮັກສາໄປເລື້ອຍໆ. ຮັກສາໄປເລື້ອຍໆ ຖ້າວ່າໄດ້ໂຕນີ້ແລ້ວ ຖ້າວ່າໄດ້ພະຍາດອອກມາແລ້ວນີ້ ຍັງຈະໄດ້ໃຊ້ເວລາລໍຖ້າຄິວອີກ ເພິ່ນບອກ. ຄິວນີ້ບໍ່ແມ່ນງ່າຍເດ້ ເພິ່ນວ່າ ກໍຄິວນີ້ກໍບາງເທື່ອເປັນທິດ. ເວົ້າງ່າຍໆ ກໍໃຜມາກ່ອນກໍແມ່ນໄດ້ຮັກສາກ່ອນ. ເຈົ້າ ເຈົ້າ ແມ່ນໆ. ຢູ່ພຸ້ນກໍຄືກັນ ຢູ່ໄທຄືກັນ ຕ້ອງຈອງຄິວອີ່ຫຍັງຄັກແນ່ ເຖິງຊິມີເງິນກໍຕາມ ຍາກຢູ່ ການຮັກສານີ້ ບັດເດັກນ້ອຍເພິ່ນພັດຄືເຮົານີ້ແຫຼະເນາະ ຄືຮູ້ນີ້ແຫຼະ ມັນບໍ່ມີຄວາມອົດທົນແລ້ວ ເຈັບກໍມີແຕ່ໄຫ້ຫັ້ນແຫຼະເດັກນ້ອຍເນາະ ເຂົ້າໃຈຢູ່. ແຕ່ວ່າຕອນເພິ່ນອັນນີ້ນະ ເພິ່ນໃຫຍ່ອອກອີ່ຫຼີນີ້ຈັກມື້ແລ້ວ? ສີ່ມື້. ກໍໄດ້ສີ່ມື້ເນາະ. ສີ່ມື້. ຫຼັງຈາກພໍ່ພາຫຼານໄປເປົ່າ ມັນໃຫຍ່ ແລ້ວກໍຈັ່ງພາຂຶ້ນວຽງບໍ່? ມັນ ບໍ່ທັນໄດ້ໃຫຍ່. ບໍ່ທັນໄດ້ໃຫຍ່. ແມ່ນ. ພໍ່ຮູ້. ບໍ່ຄັນວ່າຈະປານນີ້ມັນບໍ່ໄດ້ແດງອີກ ທຳມະດາ. ຫຼັງຈາກຂຶ້ນໄປແລ້ວມັນກໍ ເວົ້າງ່າຍໆ ມັນແດງມາແຕ່ວຽງອັນນີ້ຫັ້ນ. ແມ່ນ. ຂຶ້ນໄປແລ້ວມັນກໍເປັນແບບນີ້ໂລດ ມັນກໍເລີ່ມເປັນໃນມື້ໄປໂລດ. ເຈົ້າ ເຈົ້າ. ປົກກະຕິກໍພໍຢູ່. ຄັນຖ້າຢູ່ແບບນີ້ນີ້ ຫຼີຢູ່ແບບນີ້ນີ້ ຢູ່ໄດ້ ຖ້າປົງໃນບາງເທື່ອນີ້ ປົງໃສ່ບ່ອນນອນ ເທື່ອນີ້ບໍ່ນອນເລີຍ ເຈັບ. ຊິເຮັດແນວໃດເນາະ ໂອ້ຍ ຍາກ ເຄສເດັກນ້ອຍນີ້ຍາກແຮງ ຕາມທີ່ເຮົາເຄີຍຊ່ອຍມາ ເພາະວ່າກໍຄືຮູ້ກັນຫັ້ນແຫຼະ ເຮົາມັນເວົ້ານຳເພິ່ນບໍ່ໄດ້ເດ້ ບໍ່ຄືຜູ້ໃຫຍ່ແລ້ວ ບອກໃຫ້ອົດທົນ ເພິ່ນກໍອົດທົນ ອັນນີ້ເພິ່ນບໍ່ຈັກຫຍັງເດ້ເດັກນ້ອຍເນາະ. ກໍຄືວ່າ ອັນນີ້ກໍຢູ່ໂຮງໝໍກໍ ເພິ່ນກໍເວົ້າຢູ່ວ່າອົດທົນ ເອົາມາເບິ່ງຫຼານນີ້ ໂອ້ ອ່ອນເພຍລົງນຳມື. ອັນຫຼານພໍ່ ຜູ້ພໍ່ຜູ້ແມ່ເພິ່ນໄດ້ຢູ່ໃສ? ພໍ່ນີ້ ກໍຢ່າດອກ ຢ່າດອກ ບໍ່ເປັນຫຍັງ ເຮົາຖາມ. ພໍ່ເມື່ອກີ້ນີ້ນັ່ງຢູ່ນີ້ນີ້. ແມ່ ກໍໄປຫາເງິນຊ່ອຍນີ້ກໍຍັງບໍ່ທັນ ກໍ ພໍ່ນະໄປທຳງານຢູ່ວຽງຈັນ. ຍັງສົ່ງປົວລູກ ປົວນີ້ ສົ່ງມາຊື້ເດືອນລະລ້ານ ບໍ່ແມ່ນວ່າເວົ້າດອກ. ຊື້ແຝດເຟີດ ຊື້ນີ້ແຫຼະ ນົມໃຫ້ມັນ ກໍຍັງບໍ່ພໍ. ຜູ້ແມ່ເດ້? ແມ່ກໍຊິວ່າຈັ່ງໃດ ເຫິງໆກໍເດືອນໜຶ່ງ ກໍບໍ່ຄັນວ່າ ກໍວັດວ່າລາວໄປຢູ່ບ້ານເພິ່ນເມືອງເພິ່ນ ເດ້ກໍ ເອົາ ແມ່ລາວໄປຢູ່ໄທ. ແມ່ ສະບາຍດີນະ. ໂດຍ ສະບາຍດີ. ຜູ້ເຈົ້ານີ້ເປັນ ເປັນອາ ເປັນອາລາວ. ແມ່ນ. ວ່ານ້ອງເພິ່ນນີ້ກໍຢູ່ກັບອາ ພໍ່ແມ່ພີ່ນ້ອງເນາະ ແລ້ວກໍພໍ່ຂອງນ້ອງເພິ່ນອີກເນາະ ເຊິ່ງແມ່ເພິ່ນຢູ່ໄທ ພໍ່ແມ່ພີ່ນ້ອງເອີຍ. ຫາກໍມີລູກຜູ້ດຽວນີ້ບໍ່? ມີຢູ່ບໍ່ສະ ລູກຫຼານພໍ່ທີ່ເປັນ? ບໍ່ມີ. ຫາກໍເຫັນຜູ້ດຽວນີ້. ເຊື້ອຊາດຕະກຸນບໍ່ມີ. ຫາກໍມາເປັນ ຊ່າງເປັນເນາະ ພໍ່ແມ່ພີ່ນ້ອງເອີຍ. ເປັນປີລະ ເປັນແບບອັນນ່າ ຜູ້ທີ່ມາເປັນຜູ້ນີ້ນີ້ ເປັນແບບນີ້ໝົດຄູ່ຢ່າງ. ແບບອ່ອນເພຍ ເອົາ ເຂົາບໍ່ໄດ້ບອກ ແບບຄົນເປັນ ລາວເປັນຄົນເປັນເຕ້ຍ ພິການນະ ຄັນວ່າແລ້ວເປັນເຕ້ຍເປັນລອຍ ເປັນພໍ່ເຖົ້າເນາະ ແຕ່ນ້ອງພໍ່ເຖົ້າລາວກໍບໍ່ໄດ້ເປັນ ເປັນເທົ່າລາວ. ຢ້ານວ່າມັນເປັນກຳມະພັນນະ ຕິດມາ. ຄືຊິບອດລະບໍ່ ຕາລາວຕອນນັ້ນ? ເປັນບອດແລ້ວ ບໍ່ໄດ້ແລ້ວເນາະ. ວ່າຊິສະອາຍ ໂດຍ ລູກຂອງເຮົາເນາະ ມັນເປັນມາດົນແລ້ວ. ໂດຍ ເປັນມາດົນ ວ່າເລື່ອງການຮັກສາເນາະ ຖືວ່າເລີ່ມຕົ້ນຮັກສາແບບວ່າ ຕອນທີແລກເຮົາກະ ໂດຍ ເລີ່ມເປັນຊີ້ນະ. ໂດຍ ເຮົາ ເອົ້າ ລູກເຮົາຄືເປັນຈັ່ງຊີ້ ເຮົາຄິດວ່າ. ອ້າວ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ເມື່ອໄດ້ເຫັນແລ້ວກະໜັກໃຈນຳ ພໍ່ແມ່ພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງທ່ານໃດຢາກສົ່ງຄວາມຄິດເຫັນແນວໃດກໍຄອມເມັນມາໃຕ້ຄລິບ ພໍ່ແມ່ພີ່ນ້ອງເອີຍເນາະ. ຄລິບນີ້ ເຄສນີ້ໜັກສຸດ ພໍ່ແມ່ພີ່ນ້ອງເອີຍ ໜ້າສົງສານ ນ້ອງເພິ່ນ ພໍ່ແມ່ພີ່ນ້ອງ. ອີກຢ່າງນ້ອງເພິ່ນກະຍັງນ້ອຍໆ ພໍ່ແມ່ພີ່ນ້ອງ ຍັງບໍ່ຮູ້ຈັກຄວາມຫຍັງເນາະ ເພາະວ່ານ້ອງເພິ່ນນີ້ຍັງນ້ອຍ ເດັກນ້ອຍເນາະ ກະເຫັນແລ້ວກະ ປານໃດກະໜ້າສົງສານ ພໍ່ແມ່ພີ່ນ້ອງເອີຍ ຊິວ່າຈັ່ງໃດເນາະ. ກະຖ້າວ່າພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໃນຄລິບນີ້ກະຝາກຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງເອີຍເນາະ ວ່າອາການຂອງນ້ອງເພິ່ນນີ້ຊິເປັນຈັ່ງໃດ. ຝາກຕິດຕາມຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ດຽວມື້ນີ້ກະຊິພະຍາຍາມມານຳສະເໜີໃຫ້ກັບພີ່ກັບນ້ອງໄດ້ເບິ່ງໄດ້ຊົມເລື້ອຍໆ ພໍ່ແມ່ພີ່ນ້ອງເນາະ ຖ້າເຄສນີ້ວ່າຊິເປັນຈັ່ງໃດຕໍ່ໄປ ພໍ່ແມ່ພີ່ນ້ອງ. ຖ້າພໍ່ແມ່ພີ່ນ້ອງທ່ານໃດຢາກຊົດຊ່ອຍນ້ອງເພິ່ນ ດຽວບ່າວເນີກະຊິເອົາເບີໂທຂອງພໍ່ຂອງນ້ອງເພິ່ນຂຶ້ນໃຫ້ເນາະ ພໍ່ແມ່ພີ່ນ້ອງເອີຍ. ດຽວບ່າວເນີກະຊິຂຶ້ນໃຫ້ ເຜື່ອວ່າຈະມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ວ່າມີຜູ້ຫຼັກຜູ້ໃຫຍ່ທ່ານໃດກະມີຄວາມຄິດເຫັນແນວໃດກະຄອມເມັນມາ ພໍ່ແມ່ພີ່ນ້ອງ. ກ່ອນອື່ນເນາະ ບ່າວເນີກະຝາກພໍ່ແມ່ພີ່ນ້ອງກົດໄລ້ ກົດແຊ ກົດຕິດຕາມ ເພື່ອມີກຳລັງໃຈໃຫ້ບ່າວເນີໃນການທຳຄລິບ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີກະຊິຂໍໂຕລ່ຳລາໄປກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກະຝາກ FC ເບິດສູ່ຜູ້ສູ່ຄົນເນາະ ຝາກກົດໄລ້ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈເນາະ ໃຫ້ບ່າວເນີໃນການທຳຄລິບມານຳສະເໜີໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເນາະ. ເອົາ ກ່ອນອື່ນບ່າວເນີກະຕ້ອງຂໍຂອບບຸນຂອບຄຸນ FC ທີ່ຮັກແພງເບິດທຸກຜູ້ທຸກຄົນ ພໍ່ແມ່ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ. ກະກາບຂອບບຸນຂອບຄຸນທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ຜູ້ໃດທີ່ຍັງບໍ່ທັນຕິດຕາມ ກະຝາກແດ່ເດີ ພໍ່ແມ່ພີ່ນ້ອງເນາະ ຝາກກົດຕິດຕາມ ຝາກເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາເນາະ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເນີກະຂໍໂຕລ່ຳລາໄປກ່ອນ ຫາກວ່າເຮັດຜິດພາດປະການໃດກະຕ້ອງກາບຂໍໂທດຂໍອະໄພຫຼາຍໆເດີ ພໍ່ແມ່ພີ່ນ້ອງ. ກ່ອນອື່ນບ່າວເນີກະກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງເອີຍ ພໍ້ກັນຄລິບໜ້າເນາະ.